ໂຢ ສະບາຍດີ, ນີ້ຄືສຽງຈາກຊ່າງແກ້ວໂມບາຍ. ມື້ນີ້ເຮົາຈະມາເບິ່ງການແກ້ໄຂຂອງວີໂວ້ກັນເດີ. ເຂົາເອີ້ນວ່າວີໂວ້ຫົວສົ້ມ, ມັນຈະເປັນແບບນີ້ເລີຍ, ຈະຮູບໃຫ້ເບິ່ງຂ້າງເທິງນີ້ເລີຍ, ວີໂວ້ຫົວສົ້ມ. ການທີ່ວີໂວ້ຫົວສົ້ມນີ້ມັນເກີດຈາກຫຍັງ? ມັນເກີດຈາກເຄື່ອງທີ່ຕິດລັອກຊິມ ຫຼືວ່າຕິດລັອກລາຍເດືອນມາປະມານນີ້ເນາະ, ມາແຕ່ຝັ່ງໄທ ຫຼືມາແຕ່ຕ່າງປະເທດ ແບບເຂົາເຈົ້າຈ່າຍບໍ່ໝົດບໍ ໄປດາວມາແລ້ວຈ່າຍບໍ່ໝົດມາແບບນີ້ນະເຈົ້າ. ເຮົາທຳການປົດລຽບຮ້ອຍແລ້ວ ແຕ່ວ່າມັນຂຶ້ນສີສົ້ມຢູ່ແບບນີ້ ກໍຄືມັນຂຶ້ນໜ້າວ່າບໍ່ຊັບພອດອີ່ຫຍັງສັກຢ່າງໜຶ່ງເນາະ. ເຮົາຈະມາເບິ່ງເລີຍວ່າມັນຈະແກ້ໄຂຈັ່ງໃດ ຫຼືວ່າຈະປິດຫົວສົ້ມຂອງວີໂວ້ ມັນປິດແບບໃດ, ມາເບິ່ງນຳກັນເລີຍ. ອັນດັບແລກເຮົາຈະເຂົ້າໄປຕັ້ງຄ່າເນາະ, ມາເຂົ້າກ່ຽວກັບນີ້, ເຂົ້າໄປເບິ່ງເວີຊັນຂອງເຄື່ອງ ແລ້ວກົດເວີຊັນຢ້ຳໆໆໆໆສາມເທື່ອ ແລ້ວມັນຈະຂຶ້ນວ່າເປີດຜູ້ຊ່ວຍໂໝດພັດທະນາ, ກົດເປີດເຂົ້າມາກໍເລື່ອນມາຫາເນາະ, ເລື່ອນມາເປີດ USB ເດີ. ຕົວນີ້ເຮົາເປີດແລ້ວກໍເປີດ USB ນີ້, ເປີດ USB ນີ້ໃຫ້ມັນຂຶ້ນແບບນີ້ເນາະ, ແລ້ວມາໂຫຼດໂປຣແກຣມຕົວນີ້ເລີຍ, ນີ້ສີຂຽວເຮົາມາກນີ້ເດີ, ໂຫຼດໂປຣແກຣມຕົວນີ້ມາ ແລ້ວກໍສຽບສາຍໃສ່ກັບຄອມ. ຈຶ່ງເວລາສຽບສາຍໃສ່ກັບຄອມແລ້ວເນາະ, ມັນຈະຂຶ້ນໂປຣແກຣມມາແບບນີ້ເລີຍນີ້. ເຮົາທຳການກົດ APK ນີ້, ກົດປຶບເນາະ, ແລ້ວເຮົາກົດໝາຍຕິກໃສ່ນີ້ ແລ້ວກົດຄົ້ນຫາ, ພິມໃສ່ວ່າ MON ແລ້ວກົດຄົ້ນຫາເນາະ, ມັນຈະຂຶ້ນມາແບບນີ້ເລີຍນີ້. ຄົ້ນຂຶ້ນມາຫາແບບນີ້, ກົດໝາຍຕິກໃສ່ປຶບ, ກົດເອັນເຕີ ແລ່ນປັບ ແລ່ນປັບ ປັບ ປັບ ເທົ່ານີ້ເລີຍ, ລຽບຮ້ອຍຄັບ. ປິດໂໝດສົ້ມຂອງວີໂວ້. ຂອບໃຈເດີທີ່ມາໃຊ້ບໍລິການຮ້ານແກ້ວໂມບາຍ. ຄລິບຂອງເຮົາກໍຈົບພຽງແຕ່ເທົ່ານີ້. ຖ້າຜູ້ໃດມັກກໍຂໍໃຫ້ກົດໃຈ ແລະ ກົດຕິດຕາມໄວ້ເດີ, ສອງອັນໄວ້ເລີຍ. ຂອບໃຈທີ່ມາໃຊ້ບໍລິການຮ້ານແກ້ວໂມບາຍ.